ສະບາຍດີທຸກຄົນ. ພໍດີວ່າມື້ນີ້ມີປະສົບການຊີວິດໜຶ່ງທີ່ຢາກມາເລົ່າໃຫ້ກັບໝູ່ໆຟັງ, ກະຄືຄົນສ່ວນຫຼາຍມັກຖາມຫາວ່າເຮົາຈະປະສົບຜົນສຳເລັດໃນແບບໃດ, ແຕ່ວ່າເຮົາເຈີອຸປະສັກມາກມາຍໃນຊີວິດ, ບໍ່ວ່າຈະເປັນທາງການເງິນ, ສຸຂະພາບ, ເວລາ, ແຕ່ວ່າສິ່ງທີ່ເຮົາເຈີ ບໍ່ວ່າຈະເປັນອຸປະສັກຫຼາຍໆຢ່າງທີ່ເຂົ້າມາໃນຊີວິດ ລ້ວນແລ້ວແຕ່ເຮົາຂໍຈາກພະເຈົ້າ. ມີນິທານເລື່ອງໜຶ່ງທີ່ຢາກເວົ້າໃຫ້ຟັງ ກະຄື ນິທານເລື່ອງນີ້ບອກວ່າ ມີເດັກນ້ອຍຄົນໜຶ່ງຂໍພອນຈາກພະເຈົ້າ ບອກວ່າ ເຮົາຂໍຄວາມຮັກ, ເຮົາຂໍຄວາມກ້າ, ເຮົາຂໍຄວາມເມດຕາ, ເຮົາຂໍເປັນຄົນທີ່ເຂັ້ມແຂງ. ພະເຈົ້າເມື່ອໄດ້ຍິນແບບນັ້ນ ກໍເລີຍສົ່ງບັນດານອຸປະສັກໃຫ້ ເພື່ອທົດສອບວ່າຈິດໃຈຈະມີຄວາມເຂັ້ມແຂງຫຼືບໍ່. ນິທານເລື່ອງນີ້ກໍໄດ້ຈົບລົງ, ຊຶ່ງວ່າມັນໄດ້ສອນໃຫ້ຮູ້ວ່າ ຖ້າວ່າຄົນເຮົາຈະປະສົບຜົນສຳເລັດ, ສິ່ງທີ່ເຮົາຂໍວ່າເຮົາຢາກເປັນຄົນເຂັ້ມແຂງ, ຢາກປະສົບຜົນສຳເລັດ, ກ່ອນທີ່ຈະປະສົບຜົນສຳເລັດໄດ້, ຕ້ອງເຈີອຸປະສັກຫຼາຍໆຢ່າງທີ່ເຂົ້າມາໃນຊີວິດ. ຖ້າບໍ່ເຈີບົດທົດສອບໃນຊີວິດ, ເຮົາກໍບໍ່ຮູ້ເລີຍວ່າເຮົາກ້າວບົນຫົນທາງຢູ່ໃນຂັ້ນທີ່ເທົ່າໃດ, ເຮົາຢູ່ໃນຈຸດໝາຍທີ່ເທົ່າໃດ. ເຮົາຄວນທີ່ຈະຂອບໃຈອຸປະສັກທີ່ເກີດຂຶ້ນຢູ່ໃນຊີວິດ. ຂອບໃຈ. ບາຍບາຍ.